ເຈົ້າ. ເປັນໃດ ນອນໜາວຢູ່ບໍ່? ກໍໜາວແຫຼະເນາະ ຍາມໜາວ. ບໍ່ ນຶກວ່າບໍ່ໜາວຊັ້ນດອກ. ໜາວນີ້ບໍ່ຄິດຢາກມີຄູ່ບໍ່? ໃກ້ເບິ່ງດູຈັກບາດນີ້. ໜາວກໍຫາຜູ້ບ່າວແຫຼະ. ເອີ ແນວມັນແລ້ວ ໜາວກໍຫາຜູ້ບ່າວແລ້ວເນາະ. ໜາວກໍຫາຜູ້ບ່າວແນວມັນ. ເບິ່ງສະພາຍສະພາດຫັ້ນປ້າເນາະ. ເປັນຈັ່ງໃດ ຄັກບໍ່? ກັບຜູ້ສາວຢູ່ໄກ ແຕ່ບໍ່ເຫັນວ່າໄກ ໄກ ໄກຫັ້ນນາເນາະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກະຕູ້ມີຊິໄປຫາແມ່ໃຫຍ່ຫ່ຽວພີ່ນ້ອງ. ໄດ້ຍິນຂ່າວວ່າຜູ້ບ່າວເກົ່າເພິ່ນມາພີ່ນ້ອງ ເພິ່ນເລີຍວ່າຈະໄປຖາມຂ່າວຕາມຂ່າວວ່າແມ່ໃຫຍ່ຫ່ຽວເພິ່ນຊິວ່າຈັ່ງໃດມື້ນີ້ພີ່ນ້ອງ ເພິ່ນຈະຕົກລົງກັນຈັ່ງໃດ ເພິ່ນຄຸຍກັບຕູ້ພາຍເລື່ອງອີ່ຫຍັງ ຫຼືວ່າຊິບອກເລີກກັນຫຼືຈັ່ງໃດ ພີ່ນ້ອງເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນເຊັ່ນກັນ ເຊັ່ນເກົ່າເຊັ່ນເດີມ ເພື່ອບໍ່ພາດໃນການອັບເດດໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາພີ່ນ້ອງ. ຜູ້ສາວຕູ້ມີເພິ່ນກຳລັງເກັບໝາກຖົ່ວພີ່ນ້ອງ. ໄປ ໄປເບິ່ງນຳກັນວ່າຕູ້ມີຕ້ອງໄປເກັບໝາກຖົ່ວຊ່ອຍລາວພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າສອງຄົນນີ້ກໍຊິຄຸຍເລື່ອງອີ່ຫຍັງ ເຂົາຊິຕົກລົງຈັ່ງໃດພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ ໄປເລີຍ. ປ້າ ພໍ່ໃຫຍ່ມາເກັບໝາກຖົ່ວຊ່ອຍຜູ້ສາວ ຊີ້ໄປໝ່ອງໃດ? ລະວັງຢຽບ ລະວັງຢຽບລະເບີດເດີພໍ່ໃຫຍ່ເດີ. ເຮົານີ້. ໂອ້ ນັດເຈີທີ່ສວນໝາກຖົ່ວລະວະນີ້ບໍ່? ໝາກຖົ່ວເພິ່ນແຊບເນາະ. ໝາກຖົ່ວ ໝາກຖົ່ວປີເນາະ. ນີ້ແມ່ໃຫຍ່ຫ່ຽວເກັບໝາກຖົ່ວ ຊິຝາກພໍ່ໃຫຍ່ມີພີ່ນ້ອງ. ເປັນຈັ່ງໃດພໍ່ໃຫຍ່ ເຫັນຢູ່ບໍ່ໝາກຖົ່ວ? ໝາກຖົ່ວນີ້ບໍ່ໄດ້ໃສ່ຂ້າງເນາະ. ກໍປູກໄວ້ທຳມະຊາດນັ້ນແຫຼະ ມັນແກ່ມັນນະເນາະ. ບໍ່ ໝາກຖົ່ວນີ້ມັນບໍ່ໄດ້ເປັນໄຂ່ຂ້າງ. ໂອ້ ຜູ້ສາວເພິ່ນພຸ້ນ ຜູ້ສາວເພິ່ນຢູ່ຝັ່ງນັ້ນເດີພີ່ນ້ອງເດີ. ເກັບໄວ້ເຜື່ອເຮົາເດີ ໃນມັນເດີ. ເອົາໂລດ ທົ່ວມາແຕ່ປະເທດພຸ້ນ ປະເທດໄກໆ. ອັນນັ້ນພຸ້ນ ປະເທດຫຍັງລະ ປະເທດອີ່ຫຍັງ? ໝາກຖົ່ວນີ້ມາແຕ່ໄກເດ້ ຟັງເວົ້າມາແຕ່ປະເທດອັນນັ້ນ. ທຸກຄົນ ແຕ່ວ່າເມືອງລາວ ແຕ່ວ່າປະເທດ ມາແຕ່ປາກເຊພຸ້ນ. ໃຜເອົາມາຫະ? ໃຜເອົາມາ? ເອົາໃຫ້ໝາກສາວດູ ໝາກຖົ່ວນະພຸ້ນ. ໂອ້ ແມ່ໃຫຍ່ວ່າ ເອົາໝາກຖົ່ວນີ້ແນວພັນມາແຕ່ປະເທດປາກເຊ. ແມ່ໃຫຍ່ ທຸກຄົນເຄີຍເຫັນ. ເປັນໃດພໍ່ໃຫຍ່ແຕ່ງຕົວຫຼໍ່ບໍ່ມື້ນີ້? ປະເທດປາກເຊ. ຫຼໍ່ບໍ່? ໂອ້ ດຽວຊິຊື້ເກີບຜ້າໃບໃຫ້ໃສ່ກ່ອນ ໜາວແລ້ວ. ເປັນຈັ່ງໃດມາ? ຫາກໍມາແຕ່ເອົາໂພນ ບໍ່ ອາບນ້ຳແລ້ວເຈົ້ານີ້? ຫາກໍອາບ. ອາບຢູ່ໃສ? ນ້ຳສ້າງຫະ? ອາບໄປໃສ່ສະບູສະເບຄືບໍ່ເຫັນມີ? ອີ ບໍ່ໄດ້ໃສ່ສະບູແຕ່ລ້າງໜ້າ. ຄືຮ້ອນແຮງແລ້ວຈັ່ງມາ. ຮະ? ມີສະບູ ສະບູເຖົ້າ. ລ້າງໜ້າ ບໍ່ໄດ້ອາບ? ບໍ່ອາບ ໃສ່ແຕ່ສະບູລ້າງໜ້າ. ເອົ້າ. ສະບູອັນນັ້ນທາກະໂດ. ອໍ ຕະຫຼາດລະຊື້ມາໃຫ້ເພິ່ນແດ່ເດີ. ຄົນດັງພີ່ນ້ອງ. ເຈົ້າ. ຊື້ເລີຍ ບໍ່ເຫັນເອົາມາຈັກເທື່ອ ກໍແປ້ງຫັ້ນເນາະ. ເອົາແລ້ວ. ແປ້ງຫຍັງ? ເຈົ້າຢາກໄດ້ແປ້ງ? ແມ່ນ. ແປ້ງອັນນັ້ນ ແປ້ງຍີ່ຫໍ້ຫຍັງເຈົ້າໃຊ້ຫະ? ແປ້ງເດັກອັນກາມາ ຮູ້ຈັກບໍ່? ແປ້ງເດັກກາມາ ຫອມບໍ່? ແປ້ງເດັກກາມາ. ຫອມແຫຼະ. ມີບໍ່ແປ້ງເດັກກາມາ? ມີ. ເຢັນບໍ່? ກາມາ ມີຢູ່ແປ້ງກາມາ. ເຢັນບໍ່? ມີຢູ່. ກາມາກໍເອົາ ບໍ່ແມ່ນເດັກກໍເອົາ. ຜູ້ສາວຢາກໄດ້ແປ້ງແລ້ວບັດນີ້. ເອີ ໜາວແລ້ວ. ມັນມີຮູບມ້າບໍ່ ແປ້ງ ແປ້ງນະ? ໂອ້ ແປ້ງຮູບມ້າ ອັນນີ້ສີທອງອັນນີ້. ມັນກໍມີຄົນຂາຍບໍ່ໃນບ້ານນີ້? ຊະໂນພຸ້ນແຫຼະ ມີບໍ່ບ້ານນອກ? ໂອ້ ໄກແທ້ໂອ້ ຊະໂນ. ຢູ່ຊະໂນພຸ້ນເນາະ. ແມ່ນ ບ້ານຂ້ອຍບໍ່ຂາຍແປ້ງເນາະ. ບໍ່ ໄປດິ ໄປຊື້ກັບລາວ. ໄປຊື້ກັບລາວ. ແປ້ງກໍໄດ້ບໍ່? ຢາກໄດ້ແປ້ງກໍມາຢືນຮຽງກັນລະວະ ອັນນີ້ວ່າຈະໃຫ້ ຮຽງແບບໃດ? ເບິ່ງ ເອົາໄວ້ກ່ອນ. ດຽວມັນແກ່ ເອົາໄປໃຫ້ພຽງ. ໂອ້ ຕົ້ມເນາະ. ມັນແກ່ໝົດແລ້ວ. ຕົ້ມກິນຄັກໄດ໋ ຕົ້ມໄດ໋. ຕົ້ມແຊບໄດ໋ ໝາກຖົ່ວນະ. ໃນໝາກຖົ່ວ. ຕົ້ມໃນມັນ ໂທ້ ແຊບເນາະ. ກິນບໍ່ໄດ້ແລ້ວ ເຂົາເປັນຫົວ. ເອີ ນັ່ງນີ້ກໍໄດ້ ນັ່ງ ເອີ ນັ່ງນີ້ນະ ມັນຄັກເລີຍ ມັນງຽບດີ. ໂອ້ ວານນີ້ຕັດອ້ອຍ ເງິນອ້ອຍໝົດແລ້ວ 3,000. ຕັດ ວານນີ້ຕັດອ້ອຍ ໄດ້ຫຼາຍປານໃດ? ໄດ້ອ້ອຍ 70. 70 ກໍໄດ້ວ່າ 80 ກວ່າພັນ 80 ປາຍພັນບໍ? 80 ກໍຊື້ມາແລ້ວ ກິນຫວານນີ້. ຊື້ຊ່າງໝົດໄວແທ້. ຊື້ປາແດກ. ຄືບໍ່ແບ່ງໃຫ້ພໍ່ໃຫຍ່ມີໄຊແດ່? ພໍ່ໃຫຍ່ວ່າບໍ່ມີອັນເງິນແລ້ວເດນີ້ນະ ໝົດເງິນແລ້ວລາວວ່າ. ເວົ້າເນາະ. ຊື້ເລກກໍບໍ່ຖືກລາວວ່າ. ໂອ້ ຄິດວ່າຊິຊື້ເລກ ຫວັງຊິເອົາ 400 ລ້ານມາແຕ່ງ ມາແຕ່ງເມຍບໍ? ວ່າຊິມາແຕ່ງເມຍແມ່ນບໍ່? ແມ່ນ. ຊື້ພັດບໍ່ຖືກຊ້ຳເນາະ ກໍເບິດແລ້ວບາດນີ້. ເຈົ້າ. ເປັນໃດ ນອນໜາວຢູ່ບໍ່? ກໍໜາວແຫຼະເນາະ ຍາມໜາວ. ບໍ່? ນຶກວ່າບໍ່ໜາວຊັ້ນດອກ. ໜາວນີ້ບໍ່ຄິດຢາກມີຄູ່ບໍ່? ໃກ້ເບິ່ງດູຈັກບາດນີ້. ໜາວກໍຫາຜູ້ບ່າວແຫຼະ. ເອີ ແນວມັນແລ້ວ ໜາວກໍຫາຜູ້ບ່າວແລ້ວເນາະ. ໜາວກໍຫາຜູ້ບ່າວແນວມັນ. ເບິ່ງສະພາຍສະພາດຫັ້ນປ້າເນາະ. ເປັນໃດ ຄັກບໍ່? ກັບຜູ້ສາວຢູ່ໄກ ແຕ່ບໍ່ເຫັນວ່າໄກ ໄກ ໄກຫັ້ນນາເນາະ. ອີຫຍັງ? ບໍ່ ຍັງສຳພາດໄດ້ຄືເຈົ້າຫັ້ນເນາະ. ແມ່ນ. ໃຜສຳພາດ? ບໍ່ຈັກແລ້ວເນາະ ບໍ່. ເອົາ ສຳພາດ. ແມ່ນ. ສຳພາດຕູ້ພາຍ. ແມ່ນ. ຜ່ານສຳພາດລະເລື່ອງໃດເຈົ້າ? ເອົາ ຢູ່ກັບຜູ້ສາວ ຜູ້ສາວ. ເອົາແລ້ວ. ສາວຫຍັງລະ? ສາວໃດ? ເອີ ແຕ່ດົນແລ້ວບໍ່? ເອີ ແມ່ນແຫຼະ ແຕ່ດົນແລ້ວ. ໂອ້ ແຕ່ດົນແລ້ວ. ເຈົ້າເປີດໃຫ້ຂ້ອຍເບິ່ງມື້ນີ້. ປາ ໂອ້ຍ ເຈັບທ້ອງ. ແຕ່ດົນແລ້ວນະເນາະ. ຄົນອ້ວນໆນັ້ນໄດ໋. ເອີ ຍາວໆໄດ໋. ແມ່ນແຫຼະ. ເພິ່ນຢູ່ໃກ້ກັນບໍ່? ບໍ່ ຍ່າງຕາມຫຼັງຜູ້ສາວ. ຍ່າງຕາມຫຼັງຕຳຕອຍຕຳຕອຍຫັ້ນບໍ່? ໂອ້ ແລ້ວກໍນັ່ງກໍໃກ້ກັນນະ. ເອົາແລ້ວ. ຜູ້ນີ້ນັ່ງນີ້ ເອີ ບໍ່ໄດ້ໃກ້ຈີບກັນອີ່ຫຼີໄດ໋. ໂອ້ ຈີບກັນ. ໂອ້ ຂ້ອຍເບິ່ງກໍຈະເປີດໃຫ້ເບິ່ງມື້ນີ້ໝົດ. ປາໂທ້ ບໍ່ແມ່ນຫຍັງ. ເບິ່ງຂອງໃຜ? ນີ້ຜູ້ຊາຍໃນບ້ານ. ໂອ້ ບໍ່ ບັດອັນຕູ້ມີລະບໍ່ເຂົ້າໃກ້ບໍ່ຕູ້? ບໍ່ເຂົ້າໃກ້ກໍບໍ່ເປັນຫຍັງ. ຢ້ານມັນຊັອດບໍ່? ໜ້າກໍຢາກເຂົ້າ ບໍ່ເຂົ້າໃກ້ກໍຍັງໄດ້. ຢ້ານມັນຊັອດບໍ່? ຢ້ານມັນຊັອດ. ບໍ່ ລາວເບິ່ງໜ້າຈົນແລເນາະ ບ່າວພອນຂັບລົດໄວເລີຍ ໜາວກໍໜາວກິນ ຂັບລົດໄວເລີຍ ຢ້ານບໍ່ທັນແມ່ໃຫຍ່. ເອີ ຢ້ານໄປບ່ອນອື່ນ ໄປອັນນັ້ນ ໄປບ່ອນອື່ນເນາະ. ເອີ ເງິນໝົດໝໍ້ມື້ນີ້ແລ້ວກໍໄປ ຢ້ານວ່າໄປອັນ ຄິດວ່າຍັງ ເຂົາເຈົ້າຍັງບໍ່ແລ້ວໄຮ່ແລ້ວນາແຖວນີ້ນະ ຍັງບໍ່ໄດ້ປ່ອຍງົວປ່ອຍຄວາຍຫັ້ນນະ. ບໍ່ໄດ້ມາແລ້ວວ່າ. ແລ້ວກໍໄປ. ເຮົາກໍບໍ່ໄດ້ຄິດວ່າຈະໄດ້ມາແລ້ວມື້ນີ້ເນາະ. ເອີ ເພິ່ນກໍມາຫາກິນໄດ້ຢູ່ນາ ເພິ່ນໄດ້ປາບັກ ໂອ້ ຄິດຮອດ ໄປດີກວ່າວ່າ. ເອີ ວ່າຈຳເປັນກໍໄດ້ພາມາແລ້ວ ບາດນີ້ເຮັດໄດ້. ເອົາມາຫຍັງໃຫ້ກິນ? ເອົາຫຍັງ? ເອົາມາຫຍັງໃຫ້ກິນ? ບໍ່ໄດ້ມີແລ້ວ ຢ້ານບໍ່ພໍ. ໃຫ້ລາວກິນລາວເວົ້າເຕົ້າຖາມ ກໍບໍ່ໄດ້ໄດ້ຫຍັງເນາະ ຄົງບໍ່ໄດ້ວ່າໜຶ່ງເດ້ວ່າ ຊິໄດ້ມາ ໄດ້ມາແຕ່ກີ້. ແລ້ວຜູ້ນີ້ເພິ່ນມາສູ່ຢູ່ ມາສູ່ຢູ່ນາ ຢູ່ນາຂ້ອຍໄປໄດ້ ລາວກໍມາເລີຍ. ນະ ລາວບໍ່ໄດ້ຮູ້ວ່າຈະໄດ້ມານີ້ໃດ. ເອີ ໝາກກ້ວຍສຸກມາແລ້ວບໍ່? ຍັງບໍ່ໄດ້ຕັດ ຕິດໃຈໝາກກ້ວຍແລ້ວບາດນີ້. ເອີ ຍັງບໍ່ໄດ້ຫຍັງຂອງຝາກມາເລີຍເນາະ. ໝາກກ້ວຍຍັງບໍ່ໄດ້ຕັດ ຖາມເພິ່ນຖາມໝາກກ້ວຍ. ເອີ ຍັງບໍ່ໄດ້ຕັດ. ຜູ້ບ່າວພັດບໍ່ໄດ້ຍິນຄັກທຸກຄົນເອີຍ. ເອີ ຜູ້ສາວຖາມວ່າໝາກກ້ວຍເຈົ້ານັ້ນສຸກແລ້ວບໍ່? ໝາກກ້ວຍເຈົ້ານັ້ນ. ຍັງ. ເອີ ຄັນມັນສຸກຊິເອົາມາໃຫ້ກິນດອກ ບໍ່ຍາກດອກ. ຕິດໃຈແລ້ວ ລາວວ່າໄດ້ກິນເທື່ອໜຶ່ງ ຕິດໃຈເລີຍ. ຫວານບໍ່? ແມ່ໃຫຍ່ ໝາກກ້ວຍ ກ້ວຍພໍ່ໃຫຍ່ນີ້ຫວານບໍ່? ຫວານ. ໂອ້ໂຫ ແຊບ ໂອ້ ແຊບ ໝາກກ້ວຍວ່ານີ້ນະ. ຂ້ອຍຍັງບໍ່ໝົດເດ້ ຂ້ອຍຍັງຢູ່ເດ້. ຂອບໃຈຫຼາຍແຫຼະ ລາວໃຫ້ສອງຫວີ. ໂອ້ ພໍ່ໃຫຍ່ ຢ້ານວ່າມັນສົ້ມມັນຂົມເນາະ. ໂອ້ ກ້ວຍເຈົ້ານີ້ກໍໃຫຍ່ອີ່ຫຼີ ຈົນຜູ້ສາວຕິດໃຈອີ່ຫຼີນີ້. ເອີ ໂອ້ ມັນອ້ວນ ມັນອ້ວນເນາະ ກ້ວຍມັນຕຸຍດີເນາະ ອ້ວນ. ມັນອຸດົມສົມບູນ ລາວໃສ່ຂີ້ງົວ ໃສ່ຝຸ່ນຂີ້ງົວ ໃສ່ຝຸ່ນຂີ້ງົວກໍເປັນອັນນີ້ແຫຼະ. ບໍ່ໄດ້ຢູ່ໃນເຮືອນ ໄປເລີຍ ຂ້ອຍຫັ້ນນະ ໄປຫັ້ນໄປນີ້ ໄປຕັດອ້ອຍ ໄປຫາຟືນ. ໂອ້ ມາແຕ່ຫາຟືນໄດ້ນີ້ນະ. ເອີ ເປັນຈັ່ງໃດ ໄດ້ເຫັນພໍ່ໃຫຍ່ແລ້ວເປັນຈັ່ງໃດ ດີໃຈບໍ່? ເອີ ກໍດີໃຈແລ້ວ. ບໍ່ໄດ້ເຫັນກັນຈັກມື້ແລ້ວນີ້. ຈັກມື້ບໍ່ໄດ້ ດົນເຕີບເນາະ. ດົນເຕີບ. ດົນເຕີບ. ເຈົ້າບໍ່ຈັກຮອດມື້ຊ້ຳ ດົນເກີນ. ບໍ່ໄດ້ໄລ່ຊ້ຳ. ມົວແຕ່ໄປວຽກເນາະ. ແນ່ ບໍ່ໄດ້ຢູ່. ຜູ້ບ່າວກໍແຂນໂມງແບບຫຼູໆນະນີ້ນະ. ລາວຈັກ ບໍ່ ເຂົາບໍ່ຈັກ. ໄວລຸ້ນໄດ໋ມື້ນີ້ເນາະ. ແຕ່ງຕົວມັນໄວລຸ້ນເດ້ເພິ່ນ. ເສື້ອນະ ເສື້ອໄວລຸ້ນໄດ໋ມື້ນີ້. ໄວລຸ້ນ ໄວລຸ້ນຫວຽດນາມພຸ້ນນະ ເສື້ອນີ້. ໂອ້ ໂຫດ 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 ງານໃນຕູ້ນີ້. ມັນໜາວແລ້ວ ຕູ້ມີກໍຄິດຮອດແລ້ວ ບາດນີ້ໜາວເລີຍທຸກຄົນເອີຍ. ຄິດຮອດແລ້ວ. ເພິ່ນວ່າຈັ່ງມານັ່ງໃກ້ ມັນຊິອຸ່ນຢູ່ບໍ່ ເພິ່ນວ່າໃຫ້ນັ່ງໃກ້ນີ້ກວ່າ. ນັ່ງໄກເຕີບນີ້ກໍຍັງອຸ່ນພໍແຮງ. ໄກຊ່ຳນີ້ກໍຍັງອຸ່ນບໍ່? ໂອ້ ແລ້ວຕູ້. ໂອ້. ໃສ່ຄາລົມແມ່ຕູ້ຈົນໄປບໍ່ເປັນລະບາດນີ້. ເຈົ້າກໍອຸ່ນແລ້ວວ່ານາງໄກ່ຊ່ຳນີ້. ອຸ່ນ. ໂອ້ ມັນເຢັນຈ່ອຍໆ ປານລັບລີງບໍ່? ບໍ່ໄດ້. ຄັກອີ່ຫຼີ ຄັກແລ້ວ ຄັກແລ້ວຕູ້ຫັ້ນນີ້ ຜູ້ສາວກໍເຂີນແຫຼະ. ພໍ່ໃຫຍ່ມື້ນີ້ແຕ່ງຕົວຫຼໍ່ເດ້ພໍ່ໃຫຍ່. ບໍ່? ຮູ້ຈັກບໍ່ແປ້ງກາມາ? ມີ ເຮົາເຫັນຢູ່ນະ ເຄີຍເຫັນຢູ່. ເຫັນຢູ່ ແປ້ງກາມາ. ດຽວຊິຊື້ຮ້ານຫວຽດມີເນາະ ຮ້ານຫວຽດຮ້ານຈີນເນາະ. ແຕ່ເກົ່າໄປຊື້ຢູ່ ແປ້ງແນວອື່ນບໍ່ມັກບໍ່? ຫຼັກ 3 ແລ້ວກໍຊະໂນ. ຊື້ຫຼັກ 3 ດີກວ່າ. ບໍ່ ແນວອື່ນນະບໍ່ມັກບໍ່ ແນວອື່ນຫະ? ບໍ່ ບໍ່ເອົາ. ອັນນັ້ນມັນຫອມບໍ່? ຄັກບໍ່ນັ້ນຫະ? ແນວອື່ນກໍບໍ່ເອົາເນາະ ຢາກໄດ້ແຕ່ແປ້ງກາມາເນາະ. ແມ່ນ. ເປັນຫຍັງວ່າຢາກໄດ້ ມັນດີແບບໃດ? ມັນດີ ມັນທາກະໂຕກະໂຕ ມັນສະບາຍ ມັນນຸ່ມ. ໂອ້ ອີແປ້ງເດັກແຮ່ງນຸ່ມແຫຼະ. ແປ້ງເດັກ. ວ່າແມ່ໃຫຍ່ ຖ້າຜົວຫອມຮອດເມຍ ຖ້າເມຍຫອມຮອດຜົວຫັ້ນບໍ່? ແມ່ນ. ນີ້ ຢາກຊື້ວ່າຊະຍາມໜາວ. ໂອ້ ສະແດງວ່າແປ້ງນີ້ບໍ່ໄດ້ທຳມະດາເນາະ. ບໍ່ທຳມະດາເດ້ ຊື້ໄວ້ຕ້ອນຮັບຍາມໜາວ. ເຈົ້າ ເຈົ້າ. ໃກ້ຊິນອນ ຕຸ້ມຜ້າ ຫົ່ມພື້ນດຽວກັນກໍຫອມນຳກັນຢູ່ກຸ້ມໆ. ໂອ້ຍ ຈິກຜ້າຫົ່ມ ຈິກຜ້າຫົ່ມຄັກໆເນາະ ຖ້າຜູ້ໜຶ່ງກໍຫອມໝົດສອງແລ້ວເນາະ. ອໍ ຖ້າແມ່ໃຫຍ່ຫ່ຽວກໍຫອມຮອດພໍ່ຕູ້ມີ. ບັດພໍ່ຕູ້ມີຖ້າກໍຫອມຮອດແມ່ໃຫຍ່ຫ່ຽວບາດນີ້. ໂອ້ເວ້ຍ ຕັດອ້ອຍພໍຊິໄດ້ແລ້ວ ເຂົາໄປນຳໝູ່ຊິໄດ້ຂ້ອຍ. ໃຫຍ່ຫ່ຽວນັ້ນອາຍແລ້ວ ທຸກຄົນໄດ້ເວົ້າໄປເລື່ອງໃໝ່. ອາຍຫຍັງ? ຄົນອາຍມັນຊິໄດ້ກັນບໍ່? ຄົນອາຍມັນບໍ່ໄດ້ກັນໃດ. ຍັງບໍ່ໄດ້ ວ່າເຂົາຍັງເອົາເນາະ. ໂອ້ຍ ອາຍມັນບໍ່ໄດ້ເນາະ. ມີເງິນມາຂໍ. ອໍ ຖ້າມີເງິນມາຂໍແລ້ວໄດ້ໂລດ. ໄດ້ເນາະ. ໂອ້ຍ ໃຫ້ຂໍໄວໆແລ້ວວ່າ ເຈົ້າຊິເອົາແລ້ວບໍ່? ຍັງລະຫວາ? ຍັງແລ້ວເນາະ. ບໍ່ມີຫຍັງເນາະ ຂ້ອຍກໍ ລາວມີກໍລາວຫາຖ້າເດ້ເນາະ. ນີ້ ໂອ້ ໃຫ້ລາວຫາຖ້າອີກແມ່ນບໍ່? ແມ່ນ. ໂຢ້ ລາວກໍຮ້ອນໃຈແລ້ວ ມັນໜາວນີ້ເນາະ ລາວກໍຊິມາຂໍແລ້ວ ຄັນລາວມີກໍດີ. ແມ່ນແລ້ວ ມັນໜາວແລ້ວ. ໜາວແຮງອີ່ຫຼີໃດ. ໜາວກໍຢູ່ຕຸ້ມຜ້າຫົ່ມຫຼາຍໆ. ຜ້າຫົ່ມກໍເຮັດນະ ຜ້າຫົ່ມກໍມັນບໍ່ຄືຜ້າຫົ່ມ ຕຸ້ມຜ້າຫົ່ມກໍບໍ່ອຸ່ນ ກໍບໍ່ຄືຢູ່ນອນໃກ້ຄົນ. ອຸ່ນສ່ຳຫຍັງກໍກາຄົນເນາະ. ແມ່ນ ບໍ່ສ່ຳກາຄົນ. ມັນບໍ່ຄືຕຸ້ມຜ້າຫົ່ມກາຄົນເດ້ເນາະ. ແມ່ນ ເຫັນບໍ່? ຄືນດຽວມັນກໍອຸ່ນເດ້. ເອົາມາເງິນຫຼາຍໆແລ້ວ ມັນຢາກບາງໄດ໋ແມ່ຕູ້ເອີຍ ຜ້າຫົ່ມອັນໂຕອັນ ມີແມວມີໝາແລກຊາມບໍ່ ຕຸ້ມແລກຜ້າຫົ່ມບໍ່ຫາ ຢາກບາງໂຕນະຫາ. ຄັນໂຕຄົນນີ້ໄຄແນ່. ໄຄແລ້ວ ບໍ່ຈຳເປັນຕ້ອງຕຸ້ມກໍໄດ້. ເພື່ອຊິເອົາກໍພໍແຮງ. ພໍຊິແຮງ. ເອົາເນາະ ເພື່ອຊິໄດ້ເງິນໄດ້ຄຳເນາະ. ແມ່ນແຫຼະ ແມ່ນແຫຼະ. ບໍ່ພໍແຮງດອກ. ລາວກໍຊິອຸກນຳໂຕນີ້ແຫຼະ ຢາກໄດ້ເມຍນີ້ ຢາກໄດ້ແທ້. ແມ່ນ. ຈົນດີ້ນຈົນດົນມາເບິ່ງດູນີ້. ເຈົ້າ ເຈົ້າ. ມື້ນີ້ລະ ອີກຈັກໜ້ອຍຊິໃຫ້ລາວຖາມເຈົ້ານີ້ ລາວຢາກມາເລື່ອງໂຕນີ້ແຫຼະ ເລື່ອງອັນໜາວແຫຼະ ຢາກເຮັດແນວໃດເດນີ້ນະ ເລື່ອງວ່າຢາກໄດ້ນີ້ແຫຼະ ຢາກໄດ້ແຮງແຫຼະ ແບບວ່າຢາກແກ້ຄວາມໜາວເນາະ. ແມ່ນແຫຼະ ແມ່ນແຫຼະ ອີກຈັກໜ້ອຍ ຈັກໜ້ອຍຈະຊິຖາມລາວ. ເຮັດແນວໃດຈຶ່ງຫາຍໜາວ ຢູ່ໄກເຈົ້າເນາະ ເວລາຢູ່ໄກຫັ້ນນະ. ມາຮອດ ເພິ່ນຊິຖາມໂລດ ມັນກໍຢູ່ບໍ່ຄືເນາະຕູ້ເນາະ. ນວມ ອັນຊື່ນວມຢູ່ຊິໂນພຸ້ນເດ້. ຮະ ຢູ່ໃສ ຢູ່ໃສ? ຢູ່ເຊໂນ. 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 ໃຫ້ຊື້ຜ້າຫົ່ມຢູ່ເຊໂນ. ມັນຊິອຸ່ນບໍ່ຕູ້ ອັນຜ້າຫົ່ມນວມຢູ່ເຊໂນຫັ້ນ? ຍັງບໍ່ອຸ່ນນະ ເຈົ້າບໍ່ໄດ້ມີອັນ ອຸ່ນ. ລາວວ່າບໍ່ອຸ່ນ ລາວວ່າ. ຄັນນອນຮຽງຂ້າງກັບເຈົ້າ ຊິໄຄແນ່. ເອີຍ ຕູ້ເອີຍ ມັນບໍ່ໄດ້ອຸ່ນໃດ ຜ້າຫົ່ມນ້ອຍໆ ບາງໆກໍດີໃຈນະ. ເອີຍ ມັນອຸ່ນ. ກໍອຸ່ນແມ່ນບໍ່? ໂອ້ ຍິນບໍ່ຊາວຫ່ຽວ ຫາເງິນຫຼາຍໆໂລດ. ຫາເງິນຫຼາຍ ໆ ກໍຍັງອຸ່ນຫະ ກໍບໍ່ໄດ້ເງິນຫະ. ອ້າວ ແລ້ວຜູ້ບ່າວຖາມຫັ້ນ ຟັງກ່ອນ. ນີ້ໃດ ຕ້ອງການແຕ່ເງິນເນາະ. ນັ້ນ ບໍ່ ເນາະ ອັນຄົນນີ້ບໍ່ຈັກຕ້ອງການເນາະ. ຕ້ອງການໝົດຫັ້ນແຫຼະເນາະ ຄົນເຮົາ. ໂອ້ ເງິນມາຫຼາຍກໍເອົາໄດ້ລະວ່າ ບັດຊິເອົາຫຼາຍ ຄືຊິແບບນັ້ນ ຕາມຂ້ອຍ ບໍ່ ຕາມເງິນບໍ່ຄືຊິຢາກໄດ້ຫຼາຍແທ້ແມ່ໃຫຍ່. ຈັກ ບໍ່ໄດ້ຫຼາຍແລ້ວເນາະ ຊ່ຳຢາກໄດ້ແລ້ວເນາະ. ເອົານີ້ ບໍ່ໄດ້ຫຼາຍ ຫຼາຍປານໃດ ຄ່າດອງລະເຈົ້າວ່າຢາກໄດ້. ນີ້ ເອົາແທ້ໄດ້ ມັນຢາກໄດ້ຫຼາຍ. ກໍບໍ່ຈັກຄືກັນລະກັນ. ຮະ ເອົາລະ ກໍນັ້ນແຫຼະ ເພາະວ່າຢາກໄດ້ຫຼາຍກໍເບິ່ງມາລະວ່າເນາະ ວ່າຢາກໄດ້ 2 ລ້ານບໍ່ 3 ລ້ານ ຈັກມັນຢາກໄດ້ຊ່ຳໃດເນາະ. ຄັນວ່າພໍເອົາໄດ້ ຂ້ອຍກໍຢາກເອົາແລ້ວ ຄັນວ່າບໍ່ພໍ ຄັນມັນກະວ່າສຳມາພາຄວນຊິເອົາໄວ້ເນາະ. ເນາະ ສູ້ບໍ່ໄຫວກໍຊິໄດ້ຫາເງິນຫາຫຍັງຖ້າແລ້ວເນາະຕູ້ເນາະ. ຢູ່ກໍແນວນັ້ນແຫຼະ. ຫາເງິນໂລດ ຫາເງິນຖ້າໂລດ. ໂອ້ ບໍ່ເປັນຫຍັງ. ສະແດງວ່າສູ້ບໍ່ໄຫວອີ່ຫຼີເດ້ ຄັນວ່າອັນແພງຫຼາຍຂະເນາະ. ເອີ ແພງຫຼາຍກໍ ມັນກໍບໍ່ມີເງິນນີ້ແຫຼະເນາະ. ແລ້ວປີໃໝ່ເພິ່ນຈັ່ງເວົ້າໃໝ່. ໂອ້ ປີໃໝ່ຈຶ່ງເວົ້າໃໝ່. ເຮັດແນວໃດຕູ້? ສົງການ ປີໃໝ່ ວິດປີໃໝ່ພຸ້ນ ເຮັດແນວໃດບາດນີ້ຊິໄດ້? ສົງການຜູ້ໃດບາດນີ້? ໂອ້ໂຫ ເຈົ້າຟັງເບິ່ງ ມັນບໍ່ເດືອນ 6 ພຸ້ນບໍ່? ມັນຊິບໍ່ໜາວບໍ່ຕູ້? ໂອ້ ໂອ້ ໃຜບໍ່ໜາວ ໜາວ ມັນຊິບໍ່ຕາຍ ອັນເດືອນ 11 12 ເດືອນ 1 ເດືອນ 2 ນີ້ແລ້ວ. ໃຜກໍໜາວ ໃຜກໍໜາວ ເດືອນອັນ 1 ເຂົ້າມາ ເດືອນ 2 ເດືອນ 3 ນີ້ ໂອ້ຍ ເຈົ້າຢ່າໂລດ. ມັນດົນໂພດ ມັນບໍ່ໄຫວເດ້ ອັນນີ້ແມ່ໃຫຍ່. ດຽວກໍຕູ້ມີໄປເອົາຄົນໃໝ່. ຈົນຈະຮອດ ມັນດົນໂພດເນາະ. ເຈົ້າຊິໃຫ້ຂໍພິລຶກໂພດອັນນີ້ນະ. ເອີ ຟັງເວົ້າຊິເອົາມາເຮັດນາເລີຍ ນີ້ຟັງເວົ້ານີ້ນະ. ມາເຮັດນາເລີຍບໍ່? ເຕັມທີ່ເລີຍເນາະ. ແມ່ນ. ເດືອນ 6 ເອົາເຮັດນາເລີຍ ໂອ້ ມາເຮັດນາເລີຍເພິ່ນວ່າ. ລາວວ່າຜູ້ວິດສົງການ ລາວວ່າວິດປີໃໝ່ ມັນກໍ ລາວເຫິງໂພດດອກເນາະ. ແມ່ນ ເຫິງແລ້ວເນາະ. ຜູ້ຢາກໄດ້ເນາະ ມັນກໍຢາກໄດ້ງ່າຍໆ ແລ້ວຄັນມີເງິນມາແຕ່ງເຈົ້າ. ເອີ ຕົວວ່າເຫິງນະ ຮອດປີໜ້າບໍ່? ໂອ້ ອ່ະ ກໍປີໜ້າ.